ແມ່ນແລ້ວ ວັງວຽງວລັອກມື້ນີ້ ເຊິ່ງເປັນຊັອດທຣິບເນາະ ໃນຊ່ວງປີໃໝ່ລາວ ເປັນທຣິບແຟມິລີ ໄປກັບໜຶ່ງມື້ວັງວຽງຈ້າ. ແມ່ນແລ້ວ ປີໃໝ່ລາວອາດຈະເປັນຊ່ວງທີ່ຫຼາຍໆຄົນເນາະ ຢຸດພັກຍາວ ເຊິ່ງແມ່ຜະລິດກໍຄືກັນ ເຊິ່ງເຮົາກໍສະຕາດມື້ແລກຂອງປີໃໝ່ລາວ ໂດຍການ spend time with family ແລະ ການເດີນທາງມື້ນີ້ນັ້ນກໍຄືໄປໝົດຄອບຄົວເລີຍ ໄປກັບເລີຍເດີ ບໍ່ໄດ້ນອນພັກ ເພາະວ່າດ້ວຍຄວາມທີ່ວ່າ ອາກາດໃນຊ່ວງນີ້ຄືແບບວ່າ ຂີ່ລົດໄປນຳທາງນີ້ໝອກສີເທົາເລີຍທຸກຄົນ ຝຸ່ນ PM ຫຼາຍໆ ກໍເລີຍວ່າບໍ່ຢາກພາເດັກໆໄປຢູ່ໃນຊ່ວງທີ່ແບບວ່າອາກາດບໍ່ດີແດ່ ກໍເລີຍຕົກລົງກັນວ່າຄັນຊັ້ນກໍມີແຕ່ໄປກິນເຂົ້າ ຊົມວິວນິດໜຶ່ງ ແລ້ວກໍກັບມາ ເພາະວ່າເຮົາກໍບໍ່ຢາກແບບໃຫ້ລູກນ້ອຍໄດ້ປະສົບກັບຝຸ່ນ PM ແດ່ ເພາະວ່າອາກາດແບບ ໂອ້ຍ ບໍ່ມີແດດເລີຍທຸກຄົນ ແຕ່ວ່າໝອກເຕັມ ໝອກຝຸ່ນເດີ ບໍ່ແມ່ນໝອກອາກາດໜາວ. ການເດີນທາງໃນມື້ນີ້ເດັກໆແຮັບປີມີຄວາມສຸກຈ້າ ເພາະວ່າເຂົາເຈົ້າມັກເດີນທາງຢູ່ແລ້ວເນາະ ເຊິ່ງໃຊ້ເວລາປະມານຊົ່ວໂມງເຄິ່ງເນາະ ເພາະວ່າເຮົາໄປແວະສາກລົດແດ່ ແລ້ວກະແວະນູ່ນນີ້ນັ້ນຫຼາຍຢ່າງເນາະ ແລ້ວກະຂີ່ປະມານ 100 ປາຍນີ້ແຫຼະ. ຫຼັງຈາກນັ້ນກະເຂົ້າໄປທີ່ຕົວເມືອງວັງວຽງເນາະ ເຫັນໂຕງົວກະພາກັນຕື່ນເຕັ້ນແຮງຫຼາຍເດັກໆເນາະ. ພໍມາຮອດປຸບ ອັນດັບແລກກໍຄືຕ້ອງມາກິນເຂົ້າກ່ອນຈ້າ. ມັນຂຽນວ່າພູບານ ຫຼື ພູບ້ານ ບໍ່ແນ່ໃຈເນາະ ແຕ່ຮູ້ແຕ່ວ່າວິວດີ ແຕ່ເສຍທີ່ທຸກຄົນ ບັນຍາກາດວິວນຳໝອກໄປໝົດເລີຍ. ວິວແບບແມ່ນ້ຳຊອງແບບນີ້ ແລ້ວກໍພູເຂົາແບບງາມໆ ດ້ວຍແສງແດດແສງຫຍັງຊີ້ນະ ແຕ່ວ່າມື້ນີ້ກໍຄື PM ເຕັມຈ້າ. ເດັກໆກໍແຮັບປີຢູ່ ເຖິງຊິຝຸ່ນຫຼາຍ ເພາະວ່າການໄດ້ອອກມານອກບ້ານ ການໄດ້ມາແບບ spend time with family ເປັນສິ່ງທີ່ເພິ່ນແບບແຮັບປີທີ່ສຸດຈ້າ. ນາງແພຣິສກໍເຕັ້ນວ່າຊັ້ນທຸກຄົນ ປ້າປ້າກໍຢ້ານແຕ່ລູກຕົກເນາະ. ບັນຍາກາດໂດຍລວມຝຸ່ນເຕັມ ທັງຮ້ອນ ແລະກະທັງຫິວຈ້ະ. ລໍຖ້າອາຫານນິດໜຶ່ງເນາະທຸກຄົນ ແລະກະອາຫານຂອງເຮົາກໍມາ. ໂດຍລວມເນາະທຸກຄົນ ອາຫານຢູ່ນີ້ກໍຖືວ່າແຊບເດີ. ຖ້າວ່າບັນຍາກາດແບບມີແດດແດ່ ແລ້ວກໍບໍ່ມີຝຸ່ນແດ່ ຄືຊິດີເນາະ. ຕູ້ສຸກຕູ້ລົດກໍລຸຍຕຳບັກຫຸ່ງສອງຈານພຸ້ນເດີ ມື້ນີ້ນະຕຳບັກຫຸ່ງ ໄປໃສກໍຕາມ. ຫຼັງຈາກກິນເຂົ້າອີ່ມໜຳສຳລານແລ້ວ ເດັກໆກໍພາກັນຍ່າງເລາະຊັ້ນຕົວະ ຍ່າງຊົມວິວທິວທັດນ້ຳຊອງ ແລ້ວກະຂ້າມຂົວໄມ້ແບບນີ້ເລີຍ. ລິຊຊີກໍຢາກຍ່າງເອງ ບໍ່ໃຫ້ແມ່ຈັບມື. ເດັກນ້ອຍຊ່ວງນີ້ເຂົາເຈົ້າກໍລອງຮຽນຮູ້ ລອງຜິດລອງຖືກ ຢາກເຮັດຢາກລົງມືເອງ. ຜູ້ເປັນພໍ່ເປັນແມ່ເຮົາກໍຕາມໃຈເນາະ ຕາມໃຈ ແຕ່ກໍຄອຍແນະນຳ ຄອຍບອກສອນຢູ່ທາງຫຼັງເດີ ມີແຕ່ຄອຍເບິ່ງຢູ່ຫ່າງໆ ແລ້ວໃຫ້ເຂົາເຈົ້າລົງມືເອງເນາະ. ແພຣິສກໍນຳທາງໄປເລີຍຈ້າ. ອັນນີ້ຄືຂົວນ້ອຍ ຢູ່ທີ່ຮ້ານພູບ້ານວັງວຽງ ພູບ້ານຄາເຟເດີ. ບໍ່ແນ່ໃຈວ່າເພິ່ນອ່ານວ່າພູບ້ານ ຫຼືວ່າພູບານເນາະ ເພາະວ່າມັນເປັນພາສາແດ່ ແມ່ຜະລິດກໍບໍ່ໄດ້ເບິ່ງພາສາລາວ ແຕ່ວິວດີ ບັນຍາກາດດີຢູ່ເດີທຸກຄົນ. ຜູ້ໃດມາວັງວຽງກະມາແວະໄດ້ ອາຫານແຊບເນາະ. ບໍ່ໄດ້ຈ້າງຣີວິວດອກ ແຕ່ເຮົາຣີວິວໃຫ້ເອງ ເພາະວ່າໂດຍລວມກໍຖືວ່າໂອເຄ. ຫຼັງຈາກກິນເຂົ້າແລ້ວແລ້ວເນາະ ເດັກໆກໍພາກັນໄປທີ່ບູລາກູນ ເຊິ່ງເຮົາເລືອກໄປບູລາກູນ 2 ເນາະ ເພາະວ່າງານດີແຮງທຸກຄົນ. ບໍ່ແມ່ນ ວິວດີ ບໍ່ແມ່ນງານດີເນາະ ແຕ່ຝຣັ່ງກໍງານດີຢູ່ເດີ. ສູນລວມຂອງຝຣັ່ງມາໂຕນຢູ່ນີ້ເນາະ. ບູລາກູນ 2 ເປັນບ່ອນທີ່ແບບວ່າ ກໍຖືວ່າເປັນບ່ອນທີ່ເຂົາເຈົ້າຣີວິວຫຼາຍໆຄົນແຫຼະວ່າມັນຄັກເນາະ. ມານ້ຳກະເຢັນ ເດັກນ້ອຍກະແຮັບປີ ລອຍນ້ຳສອງຄົນເລີຍ ແພຣິສກັບລິຊຊີ ເອັນຈອຍທຣິບຫຼາຍ. ຫຼັງຈາກລອຍນ້ຳແລ້ວກໍຕຽມກັບຊັ້ນຕົວະທຸກຄົນ. ສະພາບຂອງແຕ່ລະຄົນບອກໄວ້ເລີຍວ່ານອນແອແລ ເພາະວ່າເດີນທາງຕັ້ງແຕ່ 9 ໂມງ 10 ໂມງເຊົ້າ ກັບເມືອພໍດີປະມານ 5 ໂມງ ບໍ່ທັນຄ່ຳຫຼາຍ. ເດັກໆແຮັບປີ ມາມີທຸກຄົນກໍແຮັບປີເດີ. ເຈີກັນທຣິບໜ້າ. ຕູ້ສຸກກໍຫຼັບ ແພຣິສກໍເກືອບຫຼັບ ລິຊຊີກໍນອນຢູ່ຕັກແມ່ຈ້າ.